ມທາງສາວໂສດກ່ອນ ຊື່ວ່າຈັ່ງໃດ? ຊື່ກີ້ເນາະ. ຊື່ສາວກີ້ ຫຼືສາວປຸກກີ້ບໍ? ປຸກກີ້ກໍໄດ້. ເອີ ສາວປຸກກີ້. ສາວປຸກກີ້. ອາຍຸຈັກປີລະສາວປຸກກີ້? 26 ປີ. ອາຍຸ 26 ປີ. ໂດຍ. ສາວປຸກກີ້ອາຍຸ 26 ປີ ເປັນຈັ່ງໃດ ໂສດ ເປັນສາວໂສດບໍ? ແມ່ນ. ເປັນສາວໂສດ. ໂດຍ ເປີດພາບມາມື້ນີ້ກໍຖືວ່າຢູ່ກັນສອງຄົນເນາະ. ໂດຍ ສະບາຍດີ. ສະບາຍດີ. ສະບາຍດີທັງສອງເນາະ. ໂດຍ ຄົນຝັ່ງນີ້ຮູ້ຢູ່ແລ້ວເປັນສາວເມີຍເນາະ. ເອີ ແຕ່ຄົນຂ້າງໆນີ້ເຮົາຍັງບໍ່ທັນຮູ້ເນາະ. ມາກັບສາວເມີຍ ກໍໃຫ້ສາວເມີຍນີ້ແນະນຳໃຫ້ແດ່. ອ້າວ ໂດຍ ເປັນຄົນແນະນຳເອງເນາະ. ກໍລອງສາວເມີຍ ເຈົ້າຕ້ອງຖາມລາວຕົວະເນາະ. ກ່ອນອື່ນເນາະ ສາວເມີຍເອງກໍຂໍອະນຸຍາດເນາະ ທາງ FC ທີ່ຖາມທາງສາວໂສດກ່ອນ ຊື່ວ່າຈັ່ງໃດ? ຊື່ກີ້ເນາະ. ຊື່ສາວກີ້ ຫຼືສາວປຸກກີ້ບໍ? ປຸກກີ້ກໍໄດ້. ເອີ ສາວປຸກກີ້. ສາວປຸກກີ້. ອາຍຸຈັກປີລະສາວປຸກກີ້? 26 ປີ. ອາຍຸ 26 ປີ. ໂດຍ. ສາວປຸກກີ້ອາຍຸ 26 ປີ ເປັນຈັ່ງໃດ ໂສດ ເປັນສາວໂສດບໍ? ແມ່ນ. ເປັນສາວໂສດແບບໃດ ເຄີຍມີຄອບຄົວມາກ່ອນບໍ? ແມ່ນ ເຄີຍມີຄອບຄົວມາກ່ອນແລ້ວ. ຊັ້ນເປັນໂສດມານີ້ດົນປານໃດແລ້ວນີ້? 4 ປີແລ້ວ. ໂອ້ ຂອງໂສດອັນຫຼາຍປີແທ້. ເລີກກັນ 4 ປີແລ້ວ. ຂອງໂສດບໍ່ໄດ້ໜ້ອຍເດີ 4 ປີ 4 ປີບໍ? ໂດຍ. ໂອ້ ທຳມະດາເນາະ. 4 ເດືອນບໍ່ດົນແລ້ວ ຍັງ 4 ປີ. ເອີ ຕັ້ງແຕ່ເປັນໂສດມາ ຊັ້ນບໍ່ໄດ້ລົມຄົນທາງໃດບໍ? ບໍ່ໄດ້ຄົບກັບໃຜບໍ? ບໍ່ ຍັງບໍ່ໄດ້ຄົບກັບໃຜດອກ. ໃນຊ່ວງນັ້ນນະເປັນໃດ ຍັງບໍ່ພ້ອມບໍ ຫຼືວ່າບໍ່ມີຄົນເຂົ້າມາຫາ? ກໍມີຢູ່ ແຕ່ຍັງບໍ່ພ້ອມນຳ ແລ້ວກໍຍັງບໍ່ມີຄົນຈິງໃຈເນາະ. ໂອ້ ແລ້ວມາໃນມື້ນີ້ເດ້ ເປັນຈັ່ງໃດ ຄືມາອອກຄລິບນີ້ຄືພ້ອມບໍ ຢາກມີບໍ ຫຼືວ່າຈັ່ງໃດ? ແມ່ນ ຢາກມີຄົນຈິງໃຈຈັກຄົນໜຶ່ງ. ຈັກຄົນໜຶ່ງບໍ? ໂດຍ ຄິດວ່າຊິເອົາຫຼາຍ. ເອົາສອງກໍບໍ່ໄດ້ເນາະ. ແຊວຢູ່. ໂອ້ຍ ສາວເມີຍກໍມີຜູ້ດຽວ. ໂອ້ ແຊວ ເຂົາກໍແຊວຫຼິ້ນຊື່ໆເນາະ. ໂດຍ ຢ້ານວ່າຈະຫຼຸດຫັ້ນເນາະ ຢ້ານວ່າຈະຫຼຸດອອກມາຫັ້ນນະ. ຄົນເບິ່ງຂ້ອຍ ຄົນຂອງຂ້ອຍນະເບິ່ງ ຫູກໍຮ້ອນ. ເອີ ແຊວ ຄືສາວເມີຍກັບສາວຄຸກກີ້ເປັນຈັ່ງໃດ ເປັນໝູ່ເປັນສ່ຽວກັນບໍ ຫຼືວ່າແນວໃດ? ຫຼືວ່າພີ່ນ້ອງກັນ? ເປັນໝູ່ເປັນສ່ຽວກັນ. ບໍ ເປັນ ໂດຍ ເປັນສ່ຽວກັນ. ໂອ້ ສ່ຽວຮັກສ່ຽວແພງເນາະ. ຮັກສ່ຽວແພງ ສະເພາະໜ້າຈຶ່ງຈະໄປຄືກັນໝົດເນາະ. ໜ້າເປັນເລີຍບໍ? ເອີ ຄືກັນບໍ? ໃກ້ຄຽງກັນເນາະ. ມັນເປັນຈັ່ງໃດ ແບບວ່າເຮົາຮູ້ຈັກກັນມັນກະດົນເລີຍເນາະ. ໂອ້ ຮູ້ຈັກກັນແຕ່ນ້ອຍພຸ້ນເນາະ. ເອີ ຈົນຕອນນີ້ກະອາຍຸສ່ຳກັນແລ້ວ. ແບບໄປນຳກັນເລື້ອຍແມ່ນບໍ່? ແມ່ນ. ມັນເລີຍແບບຢາກດຶງດູດໃສ່ກັນໄດ້ບັດນີ້ເນາະ. ດຶງດູດເລື່ອງຫຍັງເກາະ? ເລື່ອງໜ້າຕາ. ໂອ້ ແມ່ນ ງາມຄືກັນແມ່ນບໍ່? ແມ່ນຫັ້ນແຫຼະ ເອີ ງາມເພັດຄູ່ຫັ້ນແຫຼະເນາະ. ເອີ ແມ່ນ ເສຍທີ ແຕ່ວ່າສາວເມີຍເພິ່ນມີຄົນຂອງໃຈແລ້ວຫັ້ນນະ. ແມ່ນໆ ເນາະ. ມື້ນີ້ກໍຊິມາຫາໃຫ້ໝູ່ເຈົ້າເນາະ. ເອົາ ກໍໃຫ້ສ່ຽວຕິ. ເອີ ທັງສ່ຽວມີສ່ຽວບໍ່ມີເດ້. ໂດຍ ໂດຍ ເອີ ຊັ້ນມາຊິຖາມ ສາວປຸກກີ້ມັກຜູ້ຊາຍອາຍຸຫຼາຍປານໃດ? ບໍ່ນັ້ນເນາະ ບໍ່ຈຳກັດເນາະ ຂໍໃຫ້ໃຈດີ ແລ້ວກະບໍ່ເຈົ້າຊູ້ກໍພໍແລ້ວ. ຮັກດຽວໃຈດຽວນະ. ຂໍເປັນຄົນຮັກດຽວໃຈດຽວ ນິໄສດີເນາະ. ໂດຍ. ໂອ້ ອາຍຸນີ້ບໍ່ຈຳກັດ. ແມ່ນ. ບ້ານເມືອງ ອັນນີ້ໄດ້ຊະ ປະເທດ. ອັນນີ້ກໍຄືກັນ ຢູ່ໃສກໍໄດ້. ໂອ້ ບໍ່ຈຳກັດອີກ. ໂດຍ. ຂໍຢ່າງດຽວ ຂໍຈິງໃຈ. ຂໍຢ່າງດຽວຄືຈິງໃຈ ໂອ້ ໃຈດີ. ຖ້າເກີດວ່າຈະຖາມຊີ້ເນາະ ແບບຄົນທີ່ຈິງໃຈ ແລະ ໃຈດີ ເພິ່ນອາຍຸຫຼາຍ ແບບ ເພິ່ນອາດຈະ 60 ຫຼືວ່າ 70 ນີ້ ເອົ້າ ສາວປຸກກີ້ຊິຄົບຫາ ຫຼື ຄຸຍຫາໄດ້ບໍ່? ກໍໄດ້ເບິດເນາະ ກໍຂໍໃຫ້ໃຈດີກໍພໍແລ້ວ. ໂອ້ ເນັ້ນແຕ່ຄວາມໃຈດີບໍ່? ໂດຍ. ເຂົ້າໃຈກັນ. ໂດຍ ໂດຍ ໂດຍ. ໂອ້ ຄວາມໝາຍສົມມຸດວ່າໃຈດີມັນກໍຊິເຂົ້າກັນໄດ້ເນາະ. ແມ່ນ ເຂົ້າກັນໄດ້ທຸກຢ່າງ. ສົມມຸດວ່າໃຈບໍ່ດີແທ້ ຫຼໍ່ວ່າໃຈບໍ່ດີເດ້ຊະ ມັນຄືເກົ່າ. ຜິດກັນແມ່ນບໍ່? ເອີ ດຽວຈະຜິດຖຽງກັນ. ເຮັດນັ້ນກໍຮ້າຍ ນີ້ກໍຮ້າຍເນາະ. ໂອ້ ສະຫຼຸບຄືສຸດຢູ່ທີ່ຄວາມເຂົ້າໃຈເນາະ. ເອີ ທັງສອງຝ່າຍ ແບບຜູ້ຊາຍຕ້ອງເປັນຄົນໃຈດີ ໃຈເຢັນ. ໂດຍ. ແມ່ນບໍ່? ແບບວ່າຊິເອົາງ່າຍໆຊະ ແບບເຮົາຊິໄປທາງໃດກໍໃຫ້ເຂົາເຂົ້າໃຈເຮົາແບບນີ້ເນາະ. ແມ່ນ. ເອີ ໃຫ້ມີເຫດຜົນເນາະ. ແມ່ນ. ຜູ້ຊາຍມີເຫດຜົນຫັ້ນແຫຼະ. ໂດຍ. ໂດຍ ໂດຍ ໂດຍ. ທຸກຄົນເນາະ ກໍຖືວ່າງ່າຍໆເນາະ ບໍ່ຕ້ອງມີຈຳກັດຫຍັງມາກມາຍ. ໂດຍ. ຄືສາວປຸກກີ້ກໍເປັນຄົນແບບຜູ້ຈົບຜູ້ງາມເນາະ. ເລືອກຢູ່ບໍ່ ແບບມີສະເປັກທີ່ມັກ ແລະ ບໍ່ມັກນີ້ບໍ່ ມີບໍ່? ກະຖາມວ່າສະເປັກແມ່ນບໍ່? ຖາມສະເປັກກະບໍ່ມັກຄົນສູບຢາເນາະ. ບໍ່ມັກຄົນສູບຢາ ບໍ່ມັກຄົນແບບຫຼິ້ນຂອງມຶນເມົາເນາະ. ໂດຍ ແຕ່ວ່າກິນໄດ້ບໍ່? ມັນແບບ ເອີ ກໍກິນເບຍກິນຫຍັງກໍກິນໄດ້ນະ ແຕ່ວ່າ ໂດຍ ກິນໃຫ້ພໍສົມຄວນ. ຢ່າໄປກິນແບບຈົນລືມແບບແຟນແບບນີ້ຫັ້ນນະ. ສະໄຕແບບກິນຫອມປາກຫອມຄໍ. ແມ່ນ ກິນເປັນ ໂດຍ ໄມ້ຮາກຫຍ້າ. ເອີ ແຕ່ບໍ່ໄດ້ເຖິງຂັ້ນວ່າຫ້າມບໍ່ໃຫ້ກິນເລີຍເນາະ. ແມ່ນ ບໍ່ຫ້າມ. ຂໍ້ທີ່ຫ້າມເລີຍຄືສູບຢາບໍ່? ແມ່ນ ບໍ່ມັກຜູ້ຊາຍທີ່ສູບຢາ. ຢ່າວ່າຊື້ມາໃຫ້ສູບອີກ ບໍ່ແມ່ນ ເອົາຮູ້ແລ້ວເນາະ ຢ່າຊື້ມາສູບອີກເດີວ່າ. ເອີ ໂດຍ ອັນນີ້ຄືແນວສ່ວນທີ່ແບບບໍ່ມັກເນາະ. ໂດຍ ເວົ້າມາຄະດີຄືກັນເນາະ ເພື່ອບາງຄົນເຂົາບໍ່ຮູ້ເດ້. ໂດຍ ບາງຄົນມັນຊິບໍ່ຮູ້ເດ້ ເຂົາກໍຊິວ່າຢາກສູບ. ມັນກໍບໍ່ໄດ້ຍາກເດ້ ມາແລ້ວກັນເນາະ ເຮົາກໍບໍ່ໄດ້ຫ້າມແບບວ່າຈົນເກີນເລີຍເນາະ. ແມ່ນ. ເອີ ເລື່ອງເຫຼົ້າເບຍເຮົາກໍໃຫ້ກິນຢູ່ ກໍກິນເປັນຍາມ ກິນເປັນເວລາ ກິນເປັນຮາກໄມ້ຮາກຢາຫັ້ນນະ. ແມ່ນໆ. ໂດຍ ອ່ະ ມາເປີດໃຈຮອບນີ້ ຖ້າເກີດວ່າມີຄົນທີ່ເຫັນແລ້ວມັກຮັກເນາະ ຢາກໄດ້ໄປເປັນລູກເປັນເມຍ ແລ້ວຢາກໃຫ້ໄປຢູ່ນຳນີ້ ໄປໄດ້ບໍ່ສາວກີ້? ອັນນີ້ກໍຕ້ອງມາແບບສອງຄົນເນາະ ຕ້ອງມາຖາມກັນວ່າ ເອີ ຈະເອົາຈັ່ງໃດຫັ້ນນະ. ແບບ ເອີ ເຈົ້າໄປຢູ່ນຳຂ້ອຍໄດ້ບໍ່? ແບບ ເອີ ຂ້ອຍຢູ່ບ່ອນນີ້ເດີ ເຈົ້າຊິໄປຢູ່ນຳຂ້ອຍໄດ້ບໍ່? ກໍຕ້ອງມາເວົ້າກັບ ລົມ ໂອ້ລົມກັບພໍ່ກັບແມ່ນຳຫັ້ນນະ. ຄືແບບເຮົາຕັດສິນໃຈຜູ້ດຽວກໍບໍ່ໄດ້ຫັ້ນນະ. ໂອ້ ໂດຍ ເອີ້ນວ່າຕ້ອງເຂົ້າມາສື່ສານກັນ. ແມ່ນ. ເອີ ຕ້ອງຄຸຍກ່ອນວ່າເຈົ້າຢູ່ນີ້ ໂດຍ ເອີ ມາຢູ່ນຳໄດ້ບໍ່ເນາະ ໂດຍ ຫຼືວ່າ ເອີ ຂ້ອຍຄາຢູ່ພີ້ ເຮັດນັ້ນເຮັດນີ້ເນາະ. ໂດຍ. ໂດຍ ອ່ະ ຈັ່ງໃດກໍເຂົ້າມາສື່ສານເບິ່ງທຸກຄົນເນາະ. ແມ່ນ. ໂດຍ ຖ້າເພິ່ນຢາກສື່ສານ ຢາກພູດຄຸຍນຳນີ້ ມີຫຍັງແດ່ໃຫ້ເພິ່ນນີ້ນະ ທາງຕິດຕໍ່ນະ? ກໍມີເຟສ ມີລາຍເນາະ. ເຟສ ລາຍ ກໍຕິດຕໍ່ມາໄດ້ເນາະ. ໂດຍ. ຊ່ວງນີ້ຄືວ່າງຄຸຍຕະຫຼອດບໍ່? ໂດຍ. ໂດຍ ອ່ະ ກໍຢາກຖາມແບບຫຼາຍຄົນກໍບໍ່ເຄີຍເຫັນເນາະ ເຄີຍເຫັນແຕ່ສາວເມີຍ ເຈົ້າໄປຢູ່ໃສມາ? ຂ້ອຍໄປຢູ່ໄທ ຫາກະມານະ. ມາໄດ້ຈັກມື້ແລ້ວ? ຫາກະມາໄດ້ສີ່ຫ້າມື້ແລ້ວ. ໂອ້ ສົມພໍຈັ່ງວ່າເຫັນແຕ່ສາວເມີຍເນາະ. ໂດຍ. ບໍ່ຄ່ອຍເຫັນເຈົ້າ ເວົ້າງ່າຍໆ. ໂດຍ. ມາຮອບນີ້ຊິມາຢູ່ເລີຍບໍ່ ຫຼືວ່າມາຫຼິ້ນຊື່ໆ? ອັນນີ້ກະຍັງບໍ່ຮູ້ເນາະວ່າຊິມາຢູ່ເລີຍ ຫຼືວ່າຊິໄປອີກ. ກໍຄືຍັງບໍ່ໄດ້ວ່າລະບຸວ່າຊິໄປມື້ນັ້ນມື້ນີ້ເນາະ ເບິ່ງໄປ ໂດຍ ເລື້ອຍໆບັດນີ້. ແມ່ນ. ໂອ້ ໄປເຮັດງານຫຍັງຢູ່ພຸ້ນນະ? ໄປເຮັດງານຮ້ານອາຫານ. ດົນຫຼາຍປານໃດຢູ່ພຸ້ນນະ? ຂ້ອຍໄປຢູ່ພຸ້ນປະມານປີປາຍແລ້ວ. ໂອ້ ໂດຍໆ ເຮັດຮ້ານອາຫານ ເຮັດແຖວໃດ? ຢູ່ແຖວສັດຕະຫີບ ແຖວຊົນບຸລີ. ອໍ ໂດຍ. ໄປພຸ້ນບໍ່ມີຜູ້ບ່າວມາແຊວບໍ່? ຄືວ່າຜູ້ຈົບຜູ້ງາມແທ້. ກະມີຢູ່ ແຕ່ມັນບໍ່ມີຄົນຈິງໃຈຫັ້ນເນາະ ເຮົາເນັ້ນແຕ່ຄົນຈິງໃຈຫັ້ນນະ. ເຮົາເນັ້ນແບບວ່າຄົນຈິງໃຈ ແບບວ່າ ເອີ ໂດຍ ກະຮັບໃນສິ່ງທີ່ເຮົາເປັນຫັ້ນນະ ແບບ ເອີ ໂດຍ ຮັບເຮົາໄດ້ ໂດຍ ທຸກສິ່ງທຸກຢ່າງ. ແລະ ເຈົ້າຊິຮູ້ໄດ້ວ່າຜູ້ຊາຍຄົນນີ້ຈິງໃຈ ເອີ ຮັກເຮົາຈິງນີ້ ເຈົ້າຊິເບິ່ງໃນມຸມໃດ ໃນສ່ວນໃດ? ບາງຄົນກະເຂົ້າມາແບບເພື່ອຫວັງແບບອັນນັ້ນກັບເຮົາຢ່າງດຽວຫັ້ນນະ ບາງຄົນກະບໍ່ຈິງໃຈກັບເຮົາ ເຮົາກະເບິ່ງອອກຫັ້ນນະ. ແບບເຂົ້າມາເບິ່ງ ເຮົາເບິ່ງແບບຮູ້ໂລດແມ່ນບໍ່? ກະລົມກັນໄປແບບ ເອີ ສອງສາມມື້ເຮົາກໍຮູ້ແລ້ວວ່າ ເອີ ຈູ່ໂຈມ ແບບວ່າ ເອີ ຢາກມາຫາເຮົາຢ່າງດຽວຫັ້ນນະ. ໂດຍ ເບິ່ງການຄຸຍເນາະ ການຄຸຍ ໂດຍ ການຄຳເວົ້າຄຳຈາກໍຮູ້ແລ້ວວ່າເປັນແນວໃດ. ໂດຍ ຖ້າແບບຄົນແບບ ເຮັດແນວໃດເນາະ ຈັ່ງຢາກໄດ້ສາວກີ້ມາເປັນຊູ້ເປັນແຟນບໍ່ ຫຼືມາເປັນລູກເປັນເມຍນີ້ ຕ້ອງມີວິທີບໍ່? ເຮັດແນວໃດເຈົ້າຈັ່ງຊິເຊື່ອໃຈ ແລະ ໄວ້ວາງໃຈຫັ້ນນະ? ກໍຕ້ອງຄຸຍກັນໄປເລື້ອຍໆ ບໍ່ຕ້ອງຮີບຮ້ອນຫັ້ນນະ ກໍຄຸຍກັນໄປ ໃຈເຢັນ ໆ ດົນໆ ໃຈເຢັນໆຫັ້ນນະ. ອໍ ໂດຍ. ຄືບໍ່ຕ້ອງເຮັດຫຍັງເນາະ. ໂດຍ. ບໍ່ຕ້ອງແບບເລັ່ງລັດ ບໍ່ຕ້ອງຫຍັງ ມີແຕ່ວ່າຄຸຍກັນເນາະ. ແມ່ນ. ເອີ ຄຸຍກັນໃນແຕ່ລະເລື່ອງເນາະ ຕົກລົງກັນເນາະ. ໂດຍ. ເອີ ວ່ານີ້ແຫຼະ ແນວໃດເຮົາຊິເຂົ້າໃຈກັນ ເອີ ແນວໃດເຮົາຊິໄດ້ຢູ່ນຳກັນເນາະ. ໂດຍ. ສາວເມີຍມີແນະນຳໃຫ້ບໍ່? ເຈົ້າກໍເປີດໃຈສາວລາວຄືກັນຢູ່. ຂ້ອຍນະບໍ່ຮູ້ເດ້ຂ້ອຍນະ. FC ກໍຫຼາຍຢູ່ ບໍ່ມີແນະນຳໃຫ້ແດ່ບໍ່? ຄວາມໝາຍຊິແມ່ນແນະນຳກໍເປັນໄປບໍ່ໄດ້ເນາະ ເຮົາຕ້ອງໃຫ້ທາງ FC ຖ້າເພິ່ນຈິງໃຈ ຫຼື ຮັກແບບນີ້ນະ ໃຫ້ເພິ່ນມາແບບ ໂອ້ ທັກມາເອງ. ຊົ່ວຊິໄປສະເໜີໄປແລ້ວ ເອີ ເພິ່ນບໍ່ມັກ ເພິ່ນບໍ່ຈິງຈັງເດ້ຊະ ບໍ່ຖືກໃຈເພິ່ນເດ້ຊະ. ແມ່ນໆ ເຮົາຕ້ອງໃຫ້ເພິ່ນຮັກ ຫຼື ເພິ່ນຖືກໃຈ ແລ້ວໃຫ້ເພິ່ນທັກມາຫາເຮົາ ແລ້ວເຮົາຈັ່ງຊິ ໂດຍ ແຈກເຟສແຈກລາຍເອົາໃຫ້ເພິ່ນແບບນີ້ຫັ້ນນະ. ໂດຍ. ກໍຄືວ່າເນາະ ຖ້າວ່າເຮົາຄິດແບບນັ້ນ ເອີ ເຮົາກໍບໍ່ເອົາລາວມາອອກຄລິບໃນມື້ນີ້ດອກເນາະ ວ່າຊັ້ນຊະເນາະ. ແມ່ນ. ສົມມຸດວ່າເຮົາເອົາອອກ ເພື່ອເຮົາໄປບອກ ອ້າວ ບໍ່ຮູ້ວ່າເອົາມາໂປຣໂມດເສຍຕົວເອງແຫຼະ ບໍ່ໄດ້ອອກຄລິບ ເປັນການ ເອີ ທຳນອງນີ້ຫັ້ນນະ. ເຮົາກໍຕ້ອງໃຫ້ເພິ່ນ FC ຖ້າເພິ່ນສົນໃຈເນາະ ກໍໃຫ້ເພິ່ນທັກເຂົ້າມາແບບນີ້ຫັ້ນນະ. ສົນໃຈບໍ່ຜູ້ສາວຄົນນີ້ ແບບ ແຕ່ເພິ່ນ ໂອ້ ມັກໄດ້ພຸ້ນເນາະ ທັກຫາແອັດມິນກ່ອນຈັ່ງຊີ້ເນາະ. ເອີ ເອົາເຟສເອົາລາຍເພິ່ນໃຫ້ແດ່ເດີ ຈັ່ງຊີ້ນະເນາະ ແບບຂ້ອຍສົນໃຈຢາກສຶກສາຈັ່ງຊີ້ເນາະ. ແມ່ນ. ໃຫ້ເພິ່ນເບິ່ງເອົາເອງເນາະ. ແມ່ນ. ໂດຍ ຮ້ອນບໍ່ສາວເມີຍ? ຄືແບບຢູ່ ຮ້ອນນະຂ້ອຍນະ. ຫຼືວ່າຕື່ນເຕັ້ນໄດ້ອອກກ້ອງ. ຈັກອັນໃດອັນແນວໃດ ແບບບໍ່ເຄີຍຖ່າຍຫຍັງວ່າ ຖ່າຍຕົວເອງສອງເທື່ອເລີຍເນາະ. ສອງເທື່ອເດ້ ສາມເທື່ອ ສາມເທື່ອ ສາມເທື່ອເນາະ ຖ່າຍຜິດ ປິດໃຈໃຫ້ເຈົ້າກັບຜູ້ບ່າວເຈົ້າຫັ້ນແຫຼະ. ແມ່ນໆໆ. ແຕ່ກໍຍັງຄຸຍຢູ່ບໍ່ທຸກມື້ນີ້? ກໍຄຸຍປົກກະຕິຄືເກົ່າ. ເອີ ຮັກແພງກັນຄືເກົ່າເນາະ. ແຮງຮັກກວ່າ ແຮງກວ່າເກົ່າອີກ. ເບິ່ງເອົາເປັນຕົວຢ່າງເດີສາວກີ້. ໂດຍ ຂ້ອຍກໍຊິໂຊກດີຄືໝູ່ຂ້ອຍຢູ່ບໍ່ເນາະ. ໃຫ້ພໍ່ເຈົ້າໂຊກດີຄືສາວເໝີຍຫັ້ນແຫຼະ. ຄືສາວເໝີຍເພິ່ນເຈີຄົນຈິງໃຈເລີຍເດ້ນີ້. ແມ່ນໆ ຍອມຮັບວ່າຈິງໃຈໄດ໋. ຄັນບໍ່ຈິງໃຈເພິ່ນເສດໜີແລ້ວເດ້ນີ້. ເຮົາກໍແມ່ນແຫຼະເນາະ ຄົນເຮົາກໍເນາະ. ໂດຍ ແມ່ນຫັ້ນແຫຼະ ຫຼາຍໆຄົນເຈີຄົນບໍ່ຈິງໃຈໃຜຊິຄຸຍເນາະ. ແມ່ນໆ. ໂດຍ ສາວກີ້ມີລູກແລ້ວແມ່ນບໍ່? ແມ່ນ. ລູກຈັກຄົນນະ? ຜູ້ໜຶ່ງ. ຍິງຫຼືຜູ້ຊາຍ? ຜູ້ຊາຍ. ອາຍຸເທົ່າໃດແລ້ວ? ປະມານ 4 ປີ ປີປາຍແລ້ວ. 4 ປີປາຍ. ໂດຍ. ອໍ ຄືມາຈັ່ງຊີ້ ຄືລູກລາວຢູ່ກັບໃຜຊະນີ້? ຢູ່ກັບພໍ່ກັບແມ່. ອໍ ມີເອື້ອຍມີອ້າຍມີນ້ອງບໍ່ເຈົ້າ? ແມ່ນ ມີ. ເຈົ້າເປັນລູກຜູ້ທີເທົ່າໃດຊະ? ເປັນລູກສາວຫຼ້າ. ລູກສາວຫຼ້າ. ໂດຍ. ລູກສາວຫຼ້າ. ລູກສາວຫຼ້າ ການອອກເຮືອນອອກຊານນີ້ຄ່ອນຂ້າງຈະຍາກຢູ່ເດ້ນີ້. ແມ່ນ ເພາະວ່າພີ່ນ້ອງກະອອກເຮືອນອອກຊານເບິດແລ້ວ. ອໍ ອອກເບິດແລ້ວ. ແມ່ນ. ມີຄອບມີຄົວກັນເບິດແລ້ວ. ໂດຍ ເຮົາ ແຕ່ຄືວ່າຈັ່ງໃດກໍເບິ່ງຕາມຄວາມເປັນຈິງຄືເຈົ້າວ່າຫັ້ນເນາະ. ແມ່ນ. ກໍເຂົ້າມາຄຸຍກັນຫັ້ນແຫຼະເນາະ. ໂດຍ. ເອີ ຊິໄປໄດ້ຫຼືບໍ່ໄດ້ຫັ້ນນະ. ໂດຍ. ກໍດຽວວ່າແລ່ນອອກເລີຍ. ກໍຄືຄວາມໝາຍຕົວເຈົ້າເອງກໍຍັງລະບຸບໍ່ໄດ້ວ່າ ຕ້ອງຢູ່ລ້ຽງພໍ່ລ້ຽງແມ່ ຢູ່ນຳພໍ່ນຳແມ່ເນາະ. ແມ່ນ ໂດຍ. ກໍຄືແນວນີ້ກໍຄືແບບ 50-50 ເນາະ. ແມ່ນ. ໄປໄດ້ແດ່ ໄປບໍ່ໄດ້ແດ່ນີ້ແຫຼະ ເບິ່ງຈັງຫວະນີ້. ໂດຍ. ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີເຈົ້າ? ເຮັດ ເຮັດທຸກປີ. ເຮັດທຸກປີ. ແມ່ນ. ໂອ້ ໃຜເຮັດ ພໍ່ບໍ່ ຫຼືວ່າ? ພໍ່ກັບແມ່. ໂອ້ ພໍ່ແມ່ພາເຮັດ. ເພິ່ນອາຍຸຫຼາຍປານໃດແລ້ວ ພໍ່ເພິ່ນເຮັດນາໄດ້ຢູ່ນີ້? ພໍ່ກໍ 50 ກວ່າແລ້ວ 50 ຊິ 60 ແລ້ວແຫຼະ. ອໍ ໂດຍ ເພິ່ນກໍຖືວ່າອາຍຸຫຼາຍແລ້ວ. ແມ່ນ. ອ່ະ ຈັ່ງໃດກໍຫາລູກເຂີຍມາຊ່ອຍໄຖນາແລ້ວກັນ. ແຕ່ຖ້າວ່າລູກເຂີຍຜູ້ນັ້ນ ຜູ້ຊາຍຜູ້ນັ້ນ ລາວເຮັດນາບໍ່ເປັນເດ້ ສາວກີ້ ຈັ່ງໃດ? ເອີ ເຮັດນາກໍບໍ່ເປັນກໍບໍ່ເປັນຫຍັງ. ແບບເຮັດນາບໍ່ເປັນ ແຕ່ວ່າເພິ່ນນີ້ນິໄສດີເນາະ ແບບການກະທຳອາດຈະດີ. ແມ່ນ. ແນະນຳໃຫ້ ຖ້າເຮັດນາບໍ່ເປັນນີ້ຕ້ອງຫາເງິນເກັ່ງ. ແມ່ນ. ແມ່ນຫຍັງດອກ ເອົາມາຈ້າງເນາະ. ແມ່ນ. ເຮົາເຮັດບໍ່ໄດ້ເຮົາກໍຈ້າງເນາະ. ເອີ ເຮົາກໍຕ້ອງຊື້ແຮງເນາະ. ໂດຍ. ອອກແຮງບໍ່ໄດ້ເຮົາກໍຕ້ອງຊື້ເອົາໄດ້ແຮງຄົນ. ແມ່ນແຫຼະທຸກຄົນ. ໂດຍ ອ່ະ ຈະໄດ້ກໍມາລຸ້ນກັນທຸກຄົນເນາະ. ເອີ ເພິ່ນມາເປີດໃຈຮອບນີ້ທຸກຄົນເນາະ ຫຼືວ່າຮອບທີ່ຜ່ານມາ ບາງຄົນກໍອາດຈະເຄີຍເຫັນແວບໆເນາະ ໃນຊ່ວງທີ່ເພິ່ນຢູ່ໄທເນາະ. ທີ່ເຮົາໄດ້ໂທຫຼິ້ນທາງວິດີໂອຫັ້ນແຫຼະ. ບໍ່ໄດ້ເປັນທີ່ເປັນທາງດອກ ມາມື້ນີ້ຄືເປັນຕົວເປັນຕົນເລີຍມາມື້ນີ້. ຄືເພິ່ນແບບຢາກມີຄູ່ ຢາກເຈີຄົນຈິງໃຈເພິ່ນວ່າ. ໂດຍ. ອ່ະ FC ເຮົາກໍຈັດໃຫ້ແດ່ເນາະ ສັກຄົນໜຶ່ງເນາະ ເພິ່ນວ່າ. ແມ່ນ. ເອີ ບໍ່ເອົາຫຼາຍເນາະ. ບໍ່ເອົາຫຼາຍ ປວດຫົວເອົາຫຼາຍແລ້ວ ມັນຊິຍາກເນາະ. ໂດຍ. ເອົາຫຼາຍ ເອີ ຄົນດຽວຫັ້ນແຫຼະ. ໂດຍ ມີຫຍັງຊິຖາມບໍ່ສາວຫຼ້ານ້ອຍ? ທາງສາວເມຍເດ້ ບໍ່ມີຫຍັງຊິແນະນຳໝູ່ບໍ່ ຫຼືວ່າມີຫຍັງຊິຖາມໝູ່ບໍ່ສາວເມຍ? ຂ້ອຍບໍ່ຮູ້ຊິແນະນຳແນວໃດ ຂ້ອຍກໍມຶນເລີຍ. ບໍ່ແມ່ນດອກ ແບບມາສຳພາດອັນໝູ່ເຈົ້າຂອງ ບໍ່ຮູ້ວ່າຊິເຮັດແນວໃດ ເວົ້າແນວໃດ. ເອີ ກໍສະຫຼຸບແລ້ວຄືຂຶ້ນຢູ່ກັບການຕັດສິນໃຈຂອງ FC ແລະຂອງໝູ່ເຈົ້າເນາະ. ແມ່ນ. ແມ່ນລະ ເຮົາຕ້ອງຕັດສິນໃຈ ເຮົາຊິໄປເວົ້າ ແນະນຳຫຍັງມັນກໍເປັນໄປບໍ່ໄດ້ ແບບແນະນຳເດີຜູ້ສາວໂສດຄົນນີ້ບໍ່ ເຮົາຕ້ອງໃຫ້ເພິ່ນມັກໃນຕົວຕົນຂອງເພິ່ນແມ່ນບໍ່ ເພິ່ນເຫັນໃນການເວົ້າການຈາ ວ່າຄົນນີ້ເປັນຈັ່ງໃດ ໂອ້ລົມໄດ້ບໍ່ ຊິຄົບຕໍ່ໄດ້ບໍ່ ແບບນີ້ນະ. ໂດຍ ເພິ່ນນະ. ແມ່ນໆ ເພິ່ນຫັ້ນນະ. ໂດຍ ອ່ະ ກໍຖືວ່າຕອນນີ້ກໍຖືວ່າຊິຄ່ຳແລ້ວເນາະ ໃກ້ຄ່ຳມາແລ້ວທຸກຄົນເດ້. ຖືວ່າມື້ນີ້ກໍບໍ່ໄດ້ຢູ່ເຮືອນເຈົ້າຂອງເນາະ. ແມ່ນ. ອອກມາຂ້າງນອກ ຢູ່ເຮືອນໝູ່ທຸກຄົນເດ້ຕອນນີ້ກະ. ແມ່ນໆ. ກໍເລີຍໄດ້ໂອກາດໃຫ້ເພິ່ນແນະນຳໂຕເລີຍເນາະ ໃຫ້ FC ຫຼາຍໆຄົນໄດ້ເບິ່ງ ຫຼືວ່າຢາກທຳຄວາມຮູ້ຈັກຫັ້ນແຫຼະ. ກໍມີແຕ່ວ່າໃຫ້ທາງເພິ່ນນີ້ສົມຮັກສົມຫວັງເນາະ ໃຫ້ເຈີຄົນທີ່ວ່າຈິງໃຈຫັ້ນແຫຼະ ເຂົ້າມາແລ້ວກະ ແມ່ນໆ. ໂດຍ. ໂອ້ລົມກັນເບິ່ງ ສຶກສາເບິ່ງໃຈກັນເບິ່ງເນາະ ຖ້າໄປກັນບໍ່ໄດ້ກະຈັ່ງວ່າກັນອີກເທື່ອໜຶ່ງເນາະ ສາວກີ້ເນາະ. ໂດຍ. ໂດຍ ໂດຍ. ອັນນັ້ນກໍເປັນກຳລັງໃຈໃຫ້ທຸກຄົນເນາະ ກໍຄືຊິບໍ່ມີຫຍັງຫຼາຍເນາະ ສາວນ້ອຍ ສາວເມຍ ບໍ່ມີຫຍັງເນາະມື້ນີ້. ກໍບໍ່ມີຫຍັງຖາມເພິ່ນນະ. ຄືເຮົາກໍບໍ່ມີຫຍັງຫຼາຍເນາະ ຄືເຮົາແບບຖາມແບບ ເຮົາກໍຄິດຂຶ້ນມາໄດ້ສ່ຳນີ້ ຖ້າຫາກວ່າ FC ຄົນໃດເບິ່ງແລ້ວຄາໃຈ ເອົ້າ ຄືບໍ່ຖາມເລື່ອງນີ້ໃຫ້ແດ່ເນາະ ກໍຢາກຮູ້ເດ້ ເປັນແນວໃດກໍທັກທາຍເຂົ້າມາເປັນການສ່ວນຕົວຂອງເພິ່ນໄດ້. ເພິ່ນກໍມີ LINE ມີເຟສ ຄືເພິ່ນວ່າຫັ້ນແຫຼະ ພ້ອມແຈກຫັ້ນແຫຼະທຸກຄົນເນາະ. ແມ່ນ ຂ້ອງຄາໃຈຖາມໄດ້ ຍິນດີຕອບເນາະ ສາວກຸກກີ້. ໂດຍ ແມ່ນ. ໂດຍ ໂດຍ ອ່ະ ຈັ່ງໃດກໍຕາມນັ້ນແຫຼະທຸກຄົນເນາະ. ໂດຍ. ກໍເປັນກຳລັງໃຈໃຫ້ສຳລັບ FC ຄົນໃດເຂົ້າເບິ່ງກໍຝາກກົດໄລກົດແຊເນາະ ເພື່ອເພິ່ນຈະໄດ້ພົບພໍ້ຄົນເນື້ອຄູ່ໄວໆ ຄືສາວປຸກກີ້ບໍ່? ແມ່ນ. ທີ່ໂສດເນາະ ບໍ່ແມ່ນສາວເມຍເດີ ຄົນຈະເຂົ້າໃຈຜິດໄດ໋. ສາວເມຍເປັນຄົນຈິງໃຈແລ້ວໄດ໋. ເພິ່ນອອກ ຄືເພິ່ນອອກມານັ່ງນຳໝູ່ ຄືແບບໃຫ້ໝູ່ເພິ່ນນີ້ ມີຄວາມກ້າຫານ ແລ້ວກໍເວົ້າຄຸຍແດ່ ເພິ່ນຢາກອາຍນຳໝູ່ເພິ່ນເນາະ. ໂດຍ ເວົ້າຫຼາຍແຮງ ເວົ້າແຮງເລີຍເນາະ. ໂດຍ ເອົາ ກໍຈັ່ງໃດຂໍຕົວກັບກ່ອນເດ້ບັດນີ້ເນາະ ທຸກຄົນເນາະ. ໂດຍ ເອົາ ສະບາຍດີ ສະບາຍດີ.